ມື້ນີ້ເຮົາຈະມາສາທິດກ່ຽວກັບການວັດແທກບັ້ນລອບເນາະ ໂດຍການວັດແທກບັ້ນລອບນີ້ມີສາມວິທີຕາມທີ່ເຮົາຮູ້ເນາະ ແລະ ຂັ້ນຕອນທຳອິດເນາະ ເຮົາຈະວັດແທກບັ້ນລອບທາງປາກເນາະ ຈະແບບນີ້ ອ້າປາກແລ້ວກໍອົບໄວ້ 3 ຫາ 5 ນາທີເນາະ ແລ້ວກໍເອົາມາເບິ່ງ. ຈາກນັ້ນ ໃນວິທີວັດແທກທາງຂີ້ເຮ່ນະ ມີພຽງແຕ່ເອົາຍາໂຕນີ້ເຂົ້າໄປທາງຫົວນົມນ້ອຍແບບນີ້ ໄປຢູ່ເຄິ່ງກາງເນາະ ຄື ສຸດຈັບແລ້ວ ໂອເຄ ເຊັດອອກນະ ໂອເຄ. ເອົາໄວ້ປະມານ 5 ຫາ 10 ນາທີ ແລ້ວຈາກນັ້ນກໍຖອດອອກມາເບິ່ງເນາະ. ຂໍ້ຫ້າມຂອງການວັດແທກບັ້ນລອບທາງປາກມີຄື ໜຶ່ງ ຫ້າມໃຊ້ກັບຜູ້ທີ່ເສຍຈິດ, ສອງ ຫ້າມໃຊ້ກັບເດັກນ້ອຍທີ່ມີອາຍຸຕ່ຳກວ່າ 6 ປີ, ສາມ ຫ້າມໃຊ້ກັບຄົນທີ່ປາກເປັນບາດ, ສີ່ ຫ້າມໃຊ້ກັບຄົນທີ່ເປັນພະຍາດ ເປັນໄອ ຫຼື ເປັນຫື່ນຫອບຕະຫຼອດ, ຫ້າ ຫ້າມໃຊ້ກັບຄົນໝົດສະຕິ, ຫົກ ຫ້າມໃຊ້ກັບຄົນທີ່ເຈັບຫາຍໃຈທາງປາກ. ການວັດແທກບັ້ນລອບທາງຮູທະວານຈະໃຊ້ເວລາພຽງ 1 ຫຼື 2 ນາທີເທົ່ານັ້ນ, ເພາະວິທີນີ້ເປັນວິທີທີ່ດີທີ່ສຸດສຳລັບການວັດແທກອຸນຫະພູມຢູ່ບ່ອນອື່ນຂອງຮ່າງກາຍ. ຊຶ່ງການວັດແທກທາງຮູທະວານນີ້ມີຄວາມສຳຄັນທີ່ສຸດທີ່ຕ້ອງເຂົ້າໃຈຈື່ຈຳໄວ້ມີຄື ໜຶ່ງ ຫ້າມໃຊ້ກັບຄົນທີ່ເປັນພະຍາດປາດສີດວງ.